ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວລາວເໜືອຄືເກົ່າຄືເດີມເນາະພີ່ນ້ອງ. ມື້ນີ້ພາພີ່ນ້ອງ FC ເຮົາໄປຢູ່ໃນສວນເນາະພີ່ນ້ອງ ໄປປູກຊອມເຂົ້າໂພດສາລີທີ່ເຮົາປູກໃນຊ່ວງກ່ອນເນາະ. ເນື່ອງຈາກວ່າເຮົາປູກແລ້ວຕົວໜູກິນເນາະ ເຮົາກໍເລີຍເອົາແນວພັນໂຕໃໝ່ຊິມາປູກຊອມເນາະພີ່ນ້ອງ. ເອົາເປັນວ່າຊິເປັນຈັ່ງໃດນັ້ນ ເຮົາໄປນຳກັນ ໄປເບິ່ງນຳກັນເລີຍພີ່ນ້ອງເນາະ ໄປ. ນ້ອງ ຕອນນີ້ເຮົາກະໄດ້ເດີນທາງມາຮອດຢູ່ໃນສວນຂອງເຮົາແລ້ວເນາະພີ່ນ້ອງ. ເຮົາກະຊິໄດ້ເອົາສາລີທີ່ເຮົາກາໄວ້ຫັ້ນລົງໄປປູກບ່ອນທີ່ມັນວ່າງເປົ່າເນາະພີ່ນ້ອງ ເພາະວ່າໜູມັນກິນຊ່ວງໄລຍະເຮົາປູກ ຊ່ວງເປັນເມັດມັນຫັ້ນ ມັນເປັນດິນທີ່ວ່າງເປົ່າ ເຮົາກະເລີຍຊິເອົາສາລີທີ່ເຮົາກາໄວ້ໄປປູກເນາະພີ່ນ້ອງ. ເອົາ ຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງນຳກັນເນາະ. ແລ້ວອັນນີ້ກະເປັນແນວພັນ ແນວສາລີເນາະ ທີ່ເຮົາໄດ້ກາໄວ້ໃນຊ່ວງແລ້ວຫັ້ນ ເພື່ອຊິເອົາມາປູກຊອມເນາະ. ດຽວເຮົາຊິຊອມນຳກັນເລີຍ. ເອົາ ພີ່ນ້ອງ ດຽວນີ້ເຮົາກະໄດ້ປູກໄປໄລຍະໜຶ່ງແລ້ວເນາະ. ແນວພັນທີ່ເຮົາກາປູກນັ້ນກະເຫຼືອອີກໜ້ອຍໜຶ່ງເນາະ ເຮົາກະຊິໄດ້ແລ້ວເນາະ. ຫຼັງຈາກນັ້ນເຮົາກະຊິໄດ້ພັກຜ່ອນເມືອບ້ານເມືອເຮືອນ. ດຽວເຮົາຊິປູກຊຳໂຕນີ້ກ່ອນ ແລ້ວເຮົາຈຶ່ງໄດ້ເຊົາເນາະພີ່ນ້ອງ. ເອົາ ພີ່ນ້ອງ ດຽວນີ້ເນາະ ເຮົາປູກແນວພັນທີ່ເຮົາກາໄວ້ຫັ້ນກະຖືວ່າໝົດເນາະ ແຕ່ວ່າດິນຂອງເຮົາຍັງວ່າງຫຼາຍຢູ່ເນາະ ເຮົາກະເລີຍເອົາເມັດພັນເນາະພີ່ນ້ອງ. ອັນນີ້ກະເປັນຮູບຮ່າງລັກສະນະເມັດພັນທີ່ເຮົາເອົາປູກເນາະ ເປັນແນວພັນສາລີຂອງຫວຽດເນາະ ເປັນຂອງຫວຽດນາມ. ດຽວຊິເອົາໃຫ້ພີ່ນ້ອງ FC ເຮົາເບິ່ງວ່າລັກສະນະເມັດມັນກະປະມານນີ້ເນາະພີ່ນ້ອງ ເມັດນ້ອຍໆຈັ່ງຊີ້ແຫຼະພີ່ນ້ອງ. ດຽວເຮົາຊິເອົາໄປປູກກັນເລີຍເນາະພີ່ນ້ອງ. ເອົາ ພີ່ນ້ອງ ດຽວນີ້ເຮົາກະປູກຊອມສາລີເຂົ້າໂພດຂອງເຮົາກະຖືວ່າສຳເລັດຮຽບຮ້ອຍແລ້ວເນາະພີ່ນ້ອງ. ດຽວເຮົາຊິພາພີ່ນ້ອງ FC ເຮົາຍ່າງເບິ່ງບໍລິເວນອ້ອມຮອບສວນເຂົ້າໂພດຂອງເຮົາເນາະ ວ່າຮູບຮ່າງລັກສະນະສວນຂອງເຮົາເປັນຈັ່ງໃດແດ່ເນາະ ງາມຫຼືບໍ່ ເຂົ້າໂພດທີ່ເຮົາປູກ ຫຼືວ່າບໍ່ງາມເປັນຈັ່ງໃດ ເຮົາຊິພາໄປເບິ່ງນຳກັນເລີຍເນາະພີ່ນ້ອງ. ເອົາໄປ. ອັນນີ້ມັນກະເປັນເຂົ້າໂພດຂອງເຮົາທີ່ເຮົາປູກເນາະພີ່ນ້ອງ. ລັກສະນະຂອງມັນກະຊິປະມານນີ້ແຫຼະພີ່ນ້ອງ ເພາະວ່າມັນຍັງບໍ່ທັນໃຫຍ່ເທື່ອເນາະ ເນື່ອງຈາກວ່າເຮົາປູກກະໄດ້ປະມານຢູ່ 14-15 ວັນເນາະ ຍັງບໍ່ຮອດເດືອນເທື່ອ. ລັກສະນະມັນກະຍັງນ້ອຍເນາະພີ່ນ້ອງ ບໍ່ທັນໃຫຍ່ເທື່ອ. ກະເປັນຈັ່ງຊີ້ລະພີ່ນ້ອງ ດຽວເຮົາຊິພາພີ່ນ້ອງເຮົາຍ່າງໄປເບິ່ງອ້ອມແອ້ມຂອງສວນເຮົາເນາະພີ່ນ້ອງ. ຖ້າຫາກວ່າພີ່ນ້ອງ FC ຂອງເຮົາເນາະ ຜູ້ໃດເຄີຍເຮັດແດ່ກະຄອມເມັນມາໃນຊ່ອງຂອງເຮົາໄດ້ເດີພີ່ນ້ອງ. ເຮັດຢູ່ຕາມພູເນາະພີ່ນ້ອງ ບໍ່ມີທົ່ງພຽງ ເຮັດຕາມພູຕາມສັນ ຢູ່ຍອດດອຍຈັ່ງຊີ້ແຫຼະພີ່ນ້ອງ ຢູ່ຫ້ວຍຢູ່ປ່າ. ດຽວເຮົາຊິພາພີ່ນ້ອງເບິ່ງໝາກຫວ້າພີ່ນ້ອງ ລູກຫວ້າ ມັນເປັນໝາກຫຼາຍໆ ດົກໆ ເນາະພີ່ນ້ອງ ແຕ່ວ່າມັນຍັງບໍ່ທັນສຸກເທື່ອ. ເບິ່ງນຳກັນພີ່ນ້ອງ ປ້າ ຄວາມດົກນະ ເພາະວ່າມັນສຸກເຮົາກໍສາມາດເອົາມາກິນໄດ້ເນາະພີ່ນ້ອງ ແຕ່ວ່າເນື່ອງຈາກມັນຍັງບໍ່ທັນສຸກເທື່ອ ອີກປະມານ 10 ປາຍວັນມັນກະໜ້າຈະສຸກແລ້ວເນາະ ຕາມເບິ່ງຫັ້ນນະ. ເນາະພີ່ນ້ອງ ດຽວນີ້ເຮົາກະຊິໄດ້ເມືອເບິ່ງອີກສວນໜຶ່ງເນາະພີ່ນ້ອງ ເພາະວ່າເຮົາໄດ້ເຮັດຢູ່ໃນສອງສາມບ່ອນເນາະ ກະຢູ່ໃກ້ໆ ກັນຫັ້ນແຫຼະພີ່ນ້ອງ. ເມື່ອກີ້ເຮົາປູກຊອມສວນນັ້ນແລ້ວເນາະ ດຽວນີ້ເຮົາກະຊິໄດ້ກັບໄປເບິ່ງອີກສວນໜຶ່ງເນາະ ຄັນວ່າມັນກິນຫຼາຍເຮົາກະຊິໄດ້ປູກຊອມອີກ ຖ້າວ່າມັນບໍ່ຫຼາຍເຮົາກະຊິກ້າໄວ້ເນາະພີ່ນ້ອງ ໄວ້ເພື່ອວ່າບ່ອນໃດມັນວ່າງເປົ່າເຮົາກະຊິໄດ້ປູກອີກ. ເອົາ ພີ່ນ້ອງ ດຽວນີ້ກະເຮົາກະໄດ້ຍ່າງມາຮອດ ໃກ້ໆ ຈະຮອດສວນສາລີຂອງເຮົາເນາະພີ່ນ້ອງ. ອັນນີ້ກະເປັນສວນເຂົ້າໂພດຄືກັນຫັ້ນແຫຼະພີ່ນ້ອງ ເປັນຂອງພີ່ນ້ອງຊາວບ້ານເຮົາທີ່ຢູ່ໃກ້ກັນ. ດຽວເຮົາຊິພາພີ່ນ້ອງເຮົາໄປເບິ່ງຂອງເຮົາເນາະ ເພາະວ່າເຮົາປູກສວນອັນນີ້ມັນກະໄດ້ 4-5 ວັນແລ້ວເນາະ. ດຽວເຮົາຊິຂ້າມຫ້ວຍຟາກນີ້ໄປທາງນັ້ນເບິ່ງນຳກັນ. ເອົາ ພີ່ນ້ອງ ດຽວນີ້ເຮົາກະໄດ້ມາຮອດຢູ່ໃນສວນຂອງເຮົາແລ້ວເນາະພີ່ນ້ອງ. ດຽວຊິໃຫ້ FC ເຮົາໄດ້ເບິ່ງວ່າສາລີຂອງເຮົາມັນໃຫຍ່ຫຼືນ້ອຍສ່ຳໃດເນາະພີ່ນ້ອງ. ດຽວໄປເບິ່ງນຳກັນເລີຍ. ສາລີທີ່ເຮົາປູກໄດ້ປະມານ 4-5 ວັນ ຮູບຮ່າງມັນກະຊິປະມານນີ້ແຫຼະພີ່ນ້ອງ. ມັນຍັງບໍ່ທັນໃຫຍ່ເທື່ອເນາະ ຍັງນ້ອຍໆ ຫາກະພົ້ນອອກຈາກດິນ ຍັງບໍ່ທັນມີໃບໃຫຍ່ເທື່ອ ລັກສະນະນ້ອຍໆ ຈັ່ງຊີ້. ປ້າ ພີ່ນ້ອງ ໃນຂະນະທີ່ເຮົາຍ່າງຊິເມືອເຮືອນເນາະພີ່ນ້ອງ ບັງເອີນພໍດີມາພໍ້ເຫັດເນາະພີ່ນ້ອງ ເຫັດຂອນຂາວ ກຳລັງອ່ອນໆ ງາມໆ ຍັງອ່ອນຍັງງາມຢູ່ເນາະພີ່ນ້ອງ ມັນຍັງບໍ່ທັນໃຫຍ່ເທື່ອ. ເຮົາຊິບໍ່ເອົາເທື່ອເນາະພີ່ນ້ອງ ມີແຕ່ຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງ ວ່າມື້ໜ້າມັນໃຫຍ່ແລ້ວເຮົາຈຶ່ງ ມື້ອື່ນເນາະ ມື້ອື່ນມື້ຮືມັນໜ້າຊິໃຫຍ່ແລ້ວເຮົາຈຶ່ງມາເອົາເນາະພີ່ນ້ອງ. ເອົາ ພີ່ນ້ອງ ເມື່ອວ່າເຮົາໄດ້ປູກຊອມສາລີຂອງເຮົາແລ້ວເນາະ ກິນເຂົ້າກິນນ້ຳແລ້ວ ເມື່ອກີ້ເຮົາບໍ່ໄດ້ຖ່າຍເວລາເຮົາກິນເຂົ້າເນາະ ເພາະວ່າມັນລຳບາກບ່ອນເຮົາຢູ່ເນາະພີ່ນ້ອງ. ອນນີ້ເຮົາກະຊິໄດ້ຍ່າງເມືອບ້ານເມືອເຮືອນແລ້ວເນາະພີ່ນ້ອງ. ເອົາເປັນວ່າເສັ້ນທາງທີ່ເຮົາຊິເມືອນັ້ນຊິເປັນຈັ່ງໃດເນາະ ດຽວຊິພາພີ່ນ້ອງ FC ເຮົາໄປເບິ່ງນຳກັນເລີຍເນາະ. ໄປ. ແລ້ວອັນນີ້ກະເປັນເສັ້ນທາງທີ່ເຮົາຊິເມືອບ້ານເນາະພີ່ນ້ອງ. ດຽວຊິໃຫ້ພີ່ນ້ອງ FC ເຮົາເບິ່ງສວນເຂົ້າໂພດຂອງພີ່ນ້ອງເຮົາງາມໆເນາະ ເພາະວ່າເຂົາເຈົ້າປູກກ່ອນຂອງເຮົາເນາະພີ່ນ້ອງ. ເຂົາເຈົ້າປູກຢູ່ໃນຊ່ວງທ້າຍເດືອນ 4 ຂອງເຮົາກະປູກຕາມຫຼັງ ຂອງເຮົາກະຍັງບໍ່ທັນໃຫຍ່ເທື່ອເນາະ ແຕ່ວ່າຂອງເຂົານີ້ງາມໆໃຫຍ່ໆ. ເບິ່ງລົມພັດ ສະພາບກຳລັງຂຶ້ນງາມຢູ່ພີ່ນ້ອງ. ເບິ່ງນຳກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະໄດ້ຍ່າງມາຮອດຕາມເຄິ່ງທາງເນາະພີ່ນ້ອງ. ດຽວສະພາບເສັ້ນທາງຂອງເຮົານັ້ນຊິເປັນຈັ່ງໃດ ດຽວຊິໃຫ້ພີ່ນ້ອງເຮົາເບິ່ງນຳກັນເນາະພີ່ນ້ອງ. ອັນນີ້ກະເປັນນາຂອງຊາວບ້ານເຮົາເນາະ ເຂົາເຈົ້າດຸດດິນເພື່ອເຮັດນາ ແຕ່ວ່າຊ່ວງປີກາຍເນື່ອງຈາກມີຝົນຕົກແຮງ ເລີຍເຮັດໃຫ້ນ້ຳຖ້ວມເນາະພີ່ນ້ອງ. ເຂົາເຈົ້າປູກເຂົ້າກຳລັງງາມ ແຕ່ວ່າຖືກຜົນກະທົບທາງນ້ຳ ຖືກນ້ຳຖ້ວມ. ເອົາ ພີ່ນ້ອງ ດຽວນີ້ເຮົາກະມາຮອດເຄິ່ງທາງແລ້ວ ໃກ້ໆຊິຮອດບ່ອນເຮົາໄວ້ລົດເນາະ. ເນື່ອງຈາກວ່າມື້ກີ້ເຮົາວ່າຊິເອົາລົດໄປ ແຕ່ວ່າຝົນຕົກເນາະ ມື້ເຊົ້າລົດໄປບໍ່ໄດ້ ເຮົາກະເລີຍໄດ້ຍ່າງໄປ. ລົດເຮົາເອົາໄວ້ຢູ່ຕົ້ນທາງພຸ້ນເນາະພີ່ນ້ອງ. ທີນີ້ເຮົາກະຊິໄດ້ກັບເມືອເອົາລົດເຮົາ ແລ້ວຈຶ່ງໄດ້ກັບບ້ານເນາະພີ່ນ້ອງ. ແລ້ວດຽວນີ້ຊິໃຫ້ພີ່ນ້ອງ FC ເຮົາເບິ່ງເນາະ ວ່າລະຫວ່າງທາງທີ່ເຮົາເມືອມັນມີຫຍັງແດ່ເນາະ. ກະຊິປະມານນີ້ແຫຼະພີ່ນ້ອງ ເພາະວ່າເຮົາຍ່າງມາແດດກະບັກຮ້ອນໆເນາະ. ອັນນີ້ກະເປັນຕົ້ນບອນເນາະພີ່ນ້ອງ ບອນປ່າ ມັນອອກຢູ່ຕາມຫ້ວຍ ຕາມບຶງ ຕາມນ້ຳນີ້ເນາະພີ່ນ້ອງ. ນີ້ງາມໆ ກວ້າງໆ ແມ່ນຕົ້ນບອນ. ບອນອັນນີ້ມັນກະສາມາດກິນໄດ້ເນາະພີ່ນ້ອງ ຄັນວ່າເຮົາມັກເຮັດກິນກະກິນໄດ້ ແຕ່ວ່າສ່ວນຫຼາຍຄົນກະບໍ່ນິຍົມກິນປານໃດເນາະພີ່ນ້ອງ. ກະປະມານນີ້ແຫຼະພີ່ນ້ອງ. ເອົາ ພີ່ນ້ອງ ໃນຂະນະທີ່ວ່າເຮົາກຳລັງຍ່າງຕາມທາງຊິເມືອເຮືອນຫັ້ນ ກະໄດ້ພົບພໍ້ຂອງກອກຂອງກິນ ເກັບຜັກກອກຜັກກູດເນາະ ກະມີການເກັບຂອງກິນເມືອນຳເນາະພີ່ນ້ອງ. ເອົາ ພີ່ນ້ອງ ໃນຂະນະທີ່ວ່າເຮົາກຳລັງຍ່າງເມືອບ້ານນັ້ນ ເຮົາກະໄດ້ພໍ້ຜັກຂະເນາະ ຂອງພີ່ນ້ອງທີ່ເຂົາເຈົ້າປູກຢູ່ໃນສວນ ກຳລັງປົ່ງງາມໆ. ດຽວເຮົາຊິເອົາໃຫ້ພີ່ນ້ອງເຮົາໄດ້ເບິ່ງ. ແລ້ວອັນນີ້ກະເປັນຜັກຂະ ຜັກເນົ່າເນາະພີ່ນ້ອງ ຫຼືວ່າຊະອົມ ທີ່ພາສາໄທເອີ້ນວ່າຊະອົມ. ເຮົາກະຊິໄດ້ເກັບໄວ້ໃສ່ແກງເຫັດຂອງເຮົາເນາະພີ່ນ້ອງ ໃນມື້ແລງເນາະ. ດຽວເຮົາຊິເກັບໄປນຳກັນເລີຍພີ່ນ້ອງ. ຍອດງາມໆ. ເຮົາມາເກັບຜັກເນົ່ານຳກັນງາມໆເດີພີ່ນ້ອງ, ມາເກັບນຳກັນເດີ. ໃສ່ແກງເຫັດໃນມື້ແລງເນາະ ຕາແຊບຂະໜາດເລີຍ. ມັນມີຢູ່ໃນສາມຕົ້ນເນາະພີ່ນ້ອງ, ມີຕົ້ນນີ້ກະປົງຄືກັນ, ຕົ້ນນີ້ແດ່ ແລ້ວກະຜັກນັ້ນແດ່ເນາະ. ປ້າ ພີ່ນ້ອງ ເສັ້ນທາງທີ່ເຮົາຊິເມືອນັ້ນ ລຳບາກຂະໜາດເລີຍພີ່ນ້ອງ, ເພາະວ່າເມື່ອກີ້ເຮົາຍ່າງໄປທາງເສັ້ນທາງໜຶ່ງເນາະ, ດຽວນີ້ເຮົາກະໄດ້ ຕອນກັບເຮົາກະໄດ້ກັບອີກທາງໜຶ່ງ ເຊິ່ງເປັນທາງລັດເນາະ, ມັນຊິມໍ່ກວ່າເນາະ ແລ້ວກະໄລຍະທາງກະຊິສັ້ນກວ່າ, ແຕ່ວ່າມັນຄ່ອນຂ້າງລຳບາກໜ້ອຍໜຶ່ງ. ກະຊິປະມານນີ້ແຫຼະພີ່ນ້ອງ, ຢູ່ກັບຕາມແຄມຫ້ວຍແຄມນ້ຳເນາະພີ່ນ້ອງ. ເອົາພີ່ນ້ອງ, ດຽວນີ້ເຮົາກະມາຮອດໃກ້ໆບ່ອນເຮົາເມືອລົດເນາະ, ເຮົາກະຊິໄດ້ປິດຄລິບກ່ອນເນາະພີ່ນ້ອງ, ເພາະວ່າເຮົາກະຍ່າງມາກະເມື່ອຍສົມຄວນ. ໃນຂະນະເມື່ອກີ້ນີ້ທີ່ເຮົາຍ່າງເມືອ ເຮົາກະໄດ້ພໍ້ເຫັດເນາະພີ່ນ້ອງ, ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງວ່າເຫັດຫຍັງເນາະ. ນີ້ພີ່ນ້ອງ ເປັນເຫັດຄອນເນາະພີ່ນ້ອງ, ເຫັດຄອນຂາວທີ່ມັນອອກຕາມຕໍໄມ້ ຕາມໄມ້ຄອນຕ່າງໆເນາະພີ່ນ້ອງ, ກຳລັງງາມພີ່ນ້ອງ. ດຽວເຮົາຊິເອົາເມືອເຮັດແກງກິນເນາະພີ່ນ້ອງ, ໃສ່ຜັກໃສ່ເອີຍມາຫຍັງກິນ ເປັນຕາແຊບຂະໜາດເລີຍພີ່ນ້ອງ. ເອົາພີ່ນ້ອງ, ກະສຳລັບມື້ນີ້ເນາະ ເຮົາກະຊິໄດ້ເມືອຢາມເມືອເຮືອນແລ້ວເນາະພີ່ນ້ອງ, ເຮົາກະໄດ້ກຽມເຄື່ອງຂອງເຮົາ ກະຊິໄດ້ເມືອພັກຜ່ອນເນາະ, ເພາະວ່າເຮົາກະເມື່ອຍຂະໜາດເລີຍ. ເອົາ ສຸດທ້າຍນີ້ເນາະ ຂໍຝາກຊ່ອງຄືເກົ່າຄືເດີມເນາະພີ່ນ້ອງ, ຄົນໃດທີ່ວ່າໄດ້ເຫັນຄລິບນີ້ແລ້ວ ກະຢ່າລືມກົດໄລ ກົດແຊ ກົດຕິດຕາມກັນແດ່ເດີພີ່ນ້ອງ. ພົບກັນໃໝ່ໃນຄລິບໜ້າເນາະ, ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.